ມາເບິ່ງສາຍໄຟ. ໂດຍ. ສະບາຍດີປ້າລຸງແດ່. ສະບາຍດີ. ໂອ້ຍ ເປັນແນວໃດ ໄດ້ແລ້ວບໍ່? ບໍ່ໄດ້. ຍັງບໍ່ໄດ້ຊ້ຳ? ຕໍ່ບໍ່ໄດ້ຊ້ຳ. ໂອ້ ໄກບໍ່ ຈະຍ່າງໄປເບິ່ງກີ້ນີ້? ໄກ. ຢູ່ເຮືອນໃຜ? ຢູ່ເຮືອນປ້າສິງ. ເຮືອນປ້າສິງ. ໂອ້ ໃຊ້ນ້ຳກິນຍັງຢູ່ບໍ່? ບໍ່ຫຼາຍ. ເອົາ ສາຍນ້ຳ ອ້າຍຊື້ມາໃຫ້ເດີ ຊື້ໄວ້ກິນ. ກໍເຫັນຈະກິນນ້ຳແພັກ ກິນນ້ຳແພັກເອົາບໍ່? ເປັນຫຍັງຄືກິນນ້ຳແພັກ? ເພາະວ່າເຮົາບໍ່ເຄີຍກິນນ້ຳຫຼາຍ ຢ້ານມັນອັນນັ້ນ ຢ້ານມົດເຂົ້າ. ໂອ້ ຊິຖາມເພິ່ນແລ້ວ. ຮະ? ລາວຊິຖາມກັບພໍ່ບ້ານ. ອໍ ບໍ່ ແບບວ່າທາງອັນເຂົາໄອວີສັງຍັງບໍ່ໄດ້ມາແຈ້ງຂ່າວດີເຈົ້າບໍ່? ແບບວ່າຊິມີອັນແບບວ່າງົບມີຫຍັງຊື້ໄດມາໃຫ້ເຈົ້າຫັ້ນນະ ໄດໃສ່ນ້ຳ. ມີ ແຕ່ລາວເວົ້າວ່າ ມີຢູ່ບໍ່? ມີ. ອໍ ດີແລ້ວ. ຟັງເດີ ອ້າຍຊິບອກເດີ. ເວລາເວົ້າຫາຕ້ອງເວົ້າແບບມີຫາງສຽງ ເວົ້າມ່ວນໆ ຮູ້ຢູ່ບໍ່? ເວົ້າມ່ວນໆ ເວລາອັນເພິ່ນເວົ້າ ເຮົາກໍຕ້ອງຕອບເພິ່ນວ່າ ໂດຍ ບໍ່ງຶກຫົວເດີ. ເຖິງນ້ອງເພິ່ນລຶ້ງແດ່ ກໍຕ້ອງພະຍາຍາມປັບໂຕ ເວົ້າງ່າຍໆກໍໄດ້ລະເດີ ເພາະວ່າເຮົາຢູ່ກັບ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງ ແລະກະ FC ກັນເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຫຼືວ່າຢູ່ທາງຕ່າງປະເທດເນາະ ພີ່ນ້ອງເນາະ ທີ່ເພິ່ນເຂົ້າໃຈໃນພາສາລາວ ພາສາໄທເຮົາ ພີ່ນ້ອງເອີຍ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບນ້ອງພັດໄຊ Channel ອີກແລ້ວ ພີ່ນ້ອງເນາະ. ໂດຍ ພີ່ນ້ອງເອີຍ ມາພົບມາພໍ້ກັນໃນຊ່ວງແລງໆ ພີ່ນ້ອງເນາະ. ທາງນ້ອງພັດໄຊກໍໄດ້ເດີນທາງເຂົ້າມາຫາທາງນ້ອງໃບເຕີຍ ພີ່ນ້ອງເນາະ. ນ້ອງທີ່ວ່າເພິ່ນຢູ່ຄົນດຽວຫັ້ນແຫຼະ ພີ່ນ້ອງເນາະ ທີ່ FC ຫຼາຍໆຄົນເພິ່ນກຳລັງໃຫ້ຄວາມສົນໃຈ ພີ່ນ້ອງເນາະ. ທີ່ທີມງານສາຍບຸນເຮົາເຂົ້າມາຢ້ຽມມາຢາມ ມາຖາມນ້ອງເພິ່ນນັ້ນນີ້ຫັ້ນແຫຼະ ພີ່ນ້ອງເນາະ ວ່າເພິ່ນຢູ່ຄົນດຽວແທ້ບໍ່ ພີ່ນ້ອງເນາະ. ມີ FC ບາງຄົນເພິ່ນກໍວ່າທາງທີມງານເຮົານີ້ຈັດສາກເອົາວ່າເນາະ ເຮັດເອົາ ໃຫ້ນ້ອງເພິ່ນມາ ຫາກໍມາຢູ່ນີ້ເພິ່ນວ່າເນາະ ເຮັດກໍບໍ່ຄື ຕົວະກໍບໍ່ຄື ເພິ່ນວ່າ ພີ່ນ້ອງເນາະ. ຄືທາງທີມງານເຮົານີ້ບໍ່ໄດ້ຈັດສາກ ບໍ່ໄດ້ຫຍັງ ພີ່ນ້ອງເນາະ ຄືເພິ່ນກໍເຂົ້າມາຫາທາງນ້ອງເພິ່ນ ເຂົ້າມາ ມີຄົນແນະນຳເຂົ້າມາແຫຼະ ພີ່ນ້ອງເນາະ. ແລ້ວບັດນີ້ພໍດີມາເຫັນ ພີ່ນ້ອງເນາະ ກະນ້ອງເພິ່ນຢູ່ຄົນດຽວ ແລ້ວບັດນີ້ເພິ່ນເລີຍອີ່ຕົນ ພີ່ນ້ອງເນາະ. ບໍ່ແມ່ນວ່າອີ່ຫຍັງລະບັດນີ້ ບໍ່ແມ່ນວ່າຈັດສາກ ຄືວ່າບໍ່ແມ່ນວ່າຕົວະໃຫ້ FC ນັ້ນນີ້ໄດ໋ ພີ່ນ້ອງເນາະ ເຮົາບໍ່ໄດ້ຈັດສາກເລີຍ. ເດ້ ບັດນີ້ ມານີ້ກໍໄດ້ ເພາະວ່ານາຍບ້ານເພິ່ນກະມາແລ້ວຫວ່າງທ່ຽງນີ້ເນາະ ນ້ອງໄຊເຫັນໃນຄລິບເຂົາເບົາລີ ຄລິບເຂົາໄອດີລຸງເຮີມ ພີ່ນ້ອງເນາະ. ນາຍບ້ານເພິ່ນກະມາຢືນຢັນມາແລ້ວວ່າທາງນ້ອງເພິ່ນນີ້ກະຢູ່ຄົນດຽວອີ່ຫຼີ ພີ່ນ້ອງເນາະ. ທາງພໍ່ທາງແມ່ນີ້ກະ ຄືພໍ່ແມ່ເພິ່ນນີ້ແຍກທາງກັນບໍ່ ພີ່ນ້ອງເນາະ. ແລ້ວບັດນີ້ແມ່ໄປໄທ ພີ່ນ້ອງເນາະ ແມ່ຮັບໄປເຮັດວຽກຢູ່ໄທ ແລະຕິດຕໍ່ບໍ່ໄດ້ເລີຍ ບໍ່ຕິດຕໍ່ມາຫາລູກເລີຍ ພີ່ນ້ອງເນາະ. ຢູ່ກັບແມ່ເຖົ້າ ປະໃຫ້ຢູ່ກັບແມ່ເຖົ້າ. ບັດນີ້ເຮືອນຫຼັງນີ້ນີ້ເປັນເຮືອນແມ່ເຖົ້າກັບພໍ່ເຖົ້າເພິ່ນຢູ່ ພີ່ນ້ອງເນາະ ເຮືອນມູນກໍວ່າໄດ້ ພີ່ນ້ອງເອີຍ. ແລ້ວບັດນີ້ແມ່ເຖົ້າເສຍ ແມ່ເຖົ້າເສຍແລ້ວ ຄືນ້ອງໃບເຕີຍນີ້ເພິ່ນກະໄປຢູ່ກັບຄົນເນາະ ຢູ່ກັບຄົນອື່ນ. ກະພໍດີນ້ອງເພິ່ນໃຫຍ່ເນາະ 10 ປາຍປີ 11 12 ປີແຫຼະເນາະ ແຕ່ເພິ່ນເລີຍ ທາງເພິ່ນລ້ຽງບໍ່ໄຫວ ພີ່ນ້ອງເນາະ ເພິ່ນເລີຍສົ່ງໄປສູນເດັກກຳພ້າ ພີ່ນ້ອງເນາະ. ແລ້ວນ້ອງເພິ່ນຢູ່ໄດ້ປີໜຶ່ງ ພີ່ນ້ອງເອີຍ ຢູ່ໄດ້ປີໜຶ່ງແລ້ວ ທາງນ້ອງໃບເຕີຍນີ້ເພິ່ນໜ້າຈະຢູ່ບໍ່ໄດ້ເນາະ ຕາມທີ່ຖາມເພິ່ນເມື່ອວານນີ້ເນາະ ມາໃສ່ເຂົ້າມາກະນ້ອງເພິ່ນວ່າ ຄືຢູ່ສູນເນາະ ຢູ່ສູນເດັກກຳພ້າກະ ມີຄົນລັງແກເພິ່ນຫຼາຍເພິ່ນວ່າເນາະ ແບບວ່າມີຄົນຕົບ ມີຄົນຕີຫັ້ນແຫຼະເນາະ. ເພິ່ນເລີຍຢູ່ແລ້ວມັນບໍ່ມ່ວນໃນຈິດໃຈຫັ້ນແຫຼະເນາະ ທັງຈິດໃຈທັງຮ່າງກາຍມັນຢູ່ມັນບໍ່ມ່ວນແຫຼະ ນ້ອງເພິ່ນກໍເລີຍຕັດສິນໃຈມາຢູ່ເຮືອນຄົນດຽວພີ່ນ້ອງເນາະ. ອັນນີ້ຄືເລື່ອງລາວຂໍ້ມູນຄ່າວໆ ພີ່ນ້ອງເນາະ ກະຄືທາງເຮົາມາໃສ່ກະບໍ່ໄດ້ຕົວະບໍ່ໄດ້ຫຍັງພີ່ນ້ອງເນາະ ກະຄືນາຍບ້ານເພິ່ນກໍມາຢືນຢັນດ້ວຍຕົວເພິ່ນເອງແລ້ວເນາະ ນາຍບ້ານ ບ້ານເພິ່ນນີ້ແຫຼະເນາະ. ເພາະວ່ານີ້ເຮົາກໍເວົ້າຄື FC ບາງຄົນເພິ່ນບໍ່ເຂົ້າໃຈວ່າເຮົາສ້າງເຮັດເອົາຕົວະ ຫາຕົວະຈັ່ງຊັ້ນຈັ່ງຊີ້ຫັ້ນນະ ພີ່ນ້ອງເນາະ ບໍ່ໄດ້ຕົວະເດີພີ່ນ້ອງເດີ. ຄືຕອນນີ້ກໍທາງນ້ອງເພິ່ນກໍຍັງບໍ່ຢູ່ເຮືອນດອກເນາະ ພໍດີວ່າທາງຄົນເຮືອນໃກ້ເພິ່ນບອກວ່າໃຫ້ໄປເບິ່ງໄຟເພິ່ນວ່າພີ່ນ້ອງເນາະ ໄປເບິ່ງໄຟຢູ່ໃສກໍພີ່ນ້ອງເນາະ ຈັກຢູ່ໃສແຫຼະ ນ້ອງບັດໄຊກໍລືມແຫຼະ. ເວລາຢູ່ໃກ້ໆແຫຼະ ນ້ອງບັດໄຊວ່າຊິພາເພິ່ນໄປ ແຕ່ວ່າເພິ່ນວ່າເພິ່ນໄປເອງກໍໄດ້ວ່າ ນ້ອງເພິ່ນຍ່າງໄປຄົນດຽວເມື່ອກີ້ນີ້ເນາະ. ເພາະວ່າທາງອ້າຍລີເພິ່ນກໍຫາກອອກໄປເມື່ອກີ້ນີ້ພີ່ນ້ອງເນາະ ເຂົາ ອ້າຍລີກັບລຸງເຮີມເພິ່ນກໍເຂົ້າມາພີ່ນ້ອງເນາະ. ທີ່ເພິ່ນອອກໄປກີ້ນີ້ພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ຈັ່ງໃດກໍດຽວເຂົ້າໄປຫາທາງນ້ອງໃບເຕີຍເພິ່ນນຳກັນເນາະ ຖ້ານ້ອງເພິ່ນມາກ່ອນຈັກໜ້ອຍພີ່ນ້ອງເນາະ. ເອົາ ພີ່ນ້ອງ ຈັ່ງໃດກໍຝາກແດ່ເດີພີ່ນ້ອງເດີເນາະ ຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ທາງນ້ອງບັດໄຊ ແລະກໍນ້ອງໃບເຕີຍແດ່ພີ່ນ້ອງ ຝາກແດ່ ນ້ອງໃບເຕີຍເຮົາພີ່ນ້ອງເນາະ ຝາກ FC ຫຼາຍໆຄົນພີ່ນ້ອງເນາະ ເປັນກຳລັງໃຈໃຫ້ແດ່ພີ່ນ້ອງເອີຍ. ຈັ່ງໃດກໍເນາະ ຄືນ້ອງເພິ່ນກໍເປັນຄົນບໍ່ເວົ້າເນາະ ເວົ້າບໍ່ເກັ່ງພີ່ນ້ອງເອີຍ. ຄືວ່ານ້ອງເພິ່ນມີຄວາມໃນໃຈຫຍັງບໍ່ ອັນນີ້ກໍບໍ່ຮູ້ພີ່ນ້ອງເນາະ. ມີແຕ່ວ່າເຮົາກໍເບິ່ງກັນໄປເລື້ອຍໆ ພີ່ນ້ອງເນາະ. ໄປພີ່ນ້ອງ ບັດນີ້ຈັ່ງໃດກໍກ່ອນເຂົ້າໄປຮັບຊົມຄລິບເນາະພີ່ນ້ອງເນາະ ກໍຝາກພໍ່ແມ່ພີ່ນ້ອງກົດໄລ້ກົດແຊກົດຕິດຕາມໄວ້ເດີ ຖ້າຫາກວ່າບໍ່ຢາກພາດຄລິບໃໝ່ໆ ເນາະພີ່ນ້ອງເນາະ. ຈັກນ້ອງເພິ່ນຍັງບໍ່ທັນມາ ພີ່ນ້ອງ ຍັງບໍ່ທັນເຫັນຊ້ຳ. ດຽວບັດນ້ອງເພິ່ນມາ ດຽວຖ່າຍພີ່ນ້ອງເບິ່ງເນາະ. ໄປ ແນວພີ່ນ້ອງເນາະ ໂອ້ ທາງນ້ອງເພິ່ນຍ່າງມາແລ້ວພີ່ນ້ອງເອີຍ. ມາແຕ່ທາງໃດນາງໃບເຕີຍ? ສາຍໄຟ ມາເບິ່ງສາຍໄຟ. ໂດຍ. ສະບາຍດີປ້າລຸງແດ່. ສະບາຍດີ. ໂອ້ຍ ເປັນແນວໃດ ໄດ້ແລ້ວບໍ່? ບໍ່ໄດ້. ຍັງບໍ່ໄດ້ຊ້ຳ? ຕໍ່ບໍ່ໄດ້ຊ້ຳ. ໂອ້ ໄກບໍ່ ຈະຍ່າງໄປເບິ່ງກີ້ນີ້? ໃກ້. ຢູ່ເຮືອນໃຜ? ຢູ່ເຮືອນປ້າສິງ. ເຮືອນປ້າສິງ. ໂອ້ ສາຍໄຟຄືຕໍ່ນຳເພິ່ນບໍ່? ສາຍໄຟເຮົາເອງ. ໄປເບິ່ງແນວໃດ ໄປເບິ່ງຫາ? ໄປຫາເຂົາຊື່ໆ. ໂອ້ ໄປຫາເພິ່ນຊື່ໆ. ແລ້ວມີແຕ່ບອກວ່າເຂົາຄາວຽກຫຼາຍ ເລີຍບໍ່ໄດ້ຢູ່ຊ້ຳ. ໂອ້ ຄືສາຍໄຟອັນເຈົ້າມັນຂາດຈັກມື້ແລ້ວຊະ? ມັນຊັອດແຕ່ຊ່ວງຝົນ. ໂອ້ ເພາະວ່າໄຟເຮືອນນ້ອງປາໄຊຄືນນີ້ ໄຟເຮືອນອ້າຍກໍຂາດຄືນນີ້. ອັນນີ້ເຮົາ ເຈົ້າພັດຂາດເຖິງເທົ່າໃດ? ຮະ? ຂາດຄືນນີ້ເຮືອນອ້າຍ. ເຮົາພັດ 4 ມື້ນີ້. ໂອ້ ເຮືອນອ້າຍວ່າຂາດຄືນນີ້ເຮືອນອ້າຍ. ພັດເລື່ອງເຮືອນໃກ້ເຮົາພັດເຂົາແລ້ວແລ້ວ ມີແຕ່ເຮົາຄົນດຽວຍັງບໍ່ໄດ້ແລ້ວກັບມັນຫາ. ຍັງສາມຄົນຍັງບໍ່ແລ້ວ. ຍັງແຕ່ເຮືອນເຈົ້າ ແລ້ວກໍເຮືອນໃຜ? ເຮືອນອ້າຍທັດ ແລ້ວກໍຈັກໃຜແຫຼະ ສອງຄົນຍັງບໍ່ແລ້ວ. ໂອ້ ກໍບໍ່ໄດ້ຫວັງ. ຄືເພິ່ນໃຫ້ໄປຖ້າບໍ່? ໄປຖ້າ ໃຫ້ໄປຖ້າເພິ່ນວ່າໃຫ້ບອກວ່າສາຍຕົວໃດຂອງເຈົ້າເອງຫັ້ນນະ. ໂອ້ ແບບວ່າເວົ້າງ່າຍໆກໍໄປນັ່ງຖ້າເພິ່ນ ແບບວ່າບອກເພິ່ນວ່າຕົວໃດສາຍເຮືອນເຈົ້ານັ້ນນີ້. ແລ້ວເຮົາພັດບອກເພິ່ນວ່າເຮົາຄາວຽກຫຼາຍ. ໂອ້ ແລ້ວຊັ້ນກໍບັດອ້າຍຖ່າຍຄລິບແລ້ວ ເຈົ້າກໍໄປຫາເພິ່ນກັນໃໝ່ກໍໄດ້ ແນວນັ້ນ. ເຮົາພັດຍ່າງຫຼາຍບໍ່ໄດ້ ເພາະວ່າເຮົາແໜ້ນໜ້າເອິກ ຍ່າງຫຼາຍບໍ່ໄດ້. ຍ່າງຫຼາຍບໍ່ໄດ້. ໂອ້ ເຮີ້ຍ ອ້າຍວ່າຊິພາໄປກີ້ນີ້ ບໍ່ໃຫ້ພາໄປ ຄັນຂີ່ລົດຈັກໄປເລີຍ. ບໍ່ເປັນຫຍັງ. ແໜ້ນໜ້າເອິກ. ພີ່ນ້ອງເນາະ ໄປ ຈະຂຶ້ນໄປເທິງເຮືອນພຸ້ນແຫຼະຊະ ໄປ ໄປເດີນເນາະ ຄືວ່າ ເຫັນນ້ຳນ້ອງເພິ່ນ ພີ່ນ້ອງເນາະ ບໍ່ໃສ່ເອົານ້ຳມາ ຊື້ນ້ຳມາຝາກ ພີ່ນ້ອງເນາະ. ເປັນນ້ຳແພັກ ພີ່ນ້ອງ ເຫັນນ້ອງເພິ່ນກິນນ້ຳແພັກບໍ່. ເບິ່ງ ພີ່ນ້ອງເອີຍ. ໂອ້ ມາບັດນີ້ໄດ້ເຕົາໄດ້ຖ່ານແລ້ວເນາະ. ໃຜຊື້ມາໃຫ້ອັນນີ້? ບ່າວລີ. ບ່າວລີ. ໂອ້ ເຮືອນຊານເພິ່ນກໍເປັນເນາະ ຊິຫັກໝົດເລີຍ. ໃຊ້ນ້ຳກິນຍັງຢູ່ບໍ່? ຍັງຢູ່ ບໍ່ຫຼາຍ. ເອົາ ສານອ້າຍຊື້ມາໃຫ້ເດີ ເອົາໄວ້ກິນ. ກໍເຫັນຈະກິນນ້ຳແພັກ ກິນນ້ຳແພັກເອົາບໍ່? ເປັນຫຍັງຄືກິນນ້ຳແພັກ? ເພາະວ່າເຮົາບໍ່ຄ່ອຍກິນນ້ຳຫຼາຍ ຢ້ານມັນອັນນັ້ນ ຢ້ານມົດເຂົ້າ. ໂອ້ ເລີຍຊື້ອັນນ້ຳເປັນແພັກເອົາ. ເອົາໄປໄວ້ກ່ອນກໍໄດ້. ອອກມານັ່ງຄຸຍກັນກ່ອນ ມານັ່ງທາງພີ້ກໍໄດ້. ເອົາ ພີ່ນ້ອງເນາະ. ໂທ ໂອ້ຍ ເກືອບຖ່ານຕົກ ພີ່ນ້ອງເອີຍ. ນັ່ງຄຸຍກັບນ້ອງໃບເຕີຍກ່ອນ. ເປັນຈັ່ງໃດມື້ນີ້ ຄົນມາຫາຫຼາຍບໍ່? ຫຼາຍຢູ່. ຄົນເຂົ້າມາຫາຫຼາຍນີ້ດີໃຈຢູ່ບໍ່? ດີໃຈຢູ່. ຄົນເຂົ້າມາຫາຫຼາຍກັບບໍ່ມີຄົນເຂົ້າມາຫານີ້ ເອົາຕົວໃດ? ຄົນເຂົ້າມາ. ເລືອກຄົນເຂົ້າມາຫາດີກວ່າເນາະ. ຄັນຄົນເຂົ້າມາຫາເລີຍດີບໍ່? ຫຼັງຈາກທີ່ວ່ານ້ອງບັນໄຊລົງຄລິບໄປວານນີ້ກໍ FC ຫຼາຍຄົນເພິ່ນວ່າ ທາງນ້ອງໃບເຕີຍເພິ່ນເຮັດເອົາ ເພິ່ນວ່າຕົວະ FC ວ່າຫາກັບມາຢູ່ແບບນັ້ນແບບນີ້ຫັ້ນນະ. ກໍຫາກັບມາຢູ່ແທ້. ຄືອັນບາງຄົນເພິ່ນວ່າເຮົາຕົວະຫັ້ນນະ ພີ່ນ້ອງເນາະ, ບໍ່ໄດ້ຕົວະ ພີ່ນ້ອງເນາະ. ຄືເຄື່ອງຂອງນີ້ກໍທີ່ເຫັນນີ້ມັນ ເພິ່ນຫາກະມາເນາະ, ຄືນ້ອງເພິ່ນກໍຫາກະມາຢູ່ ພີ່ນ້ອງເອີຍ. ຮອດຊະບໍ່ເດືອນຈະມາຢູ່ນີ້? ບໍ່ຮອດ. ຮະ? ບໍ່ຮອດ. ແຕ່ເຄິ່ງ ເຄິ່ງເດືອນ. ໃຊ່ ເຈົ້າເວົ້າວານນີ້ກັບອ້າຍວ່າ ປະມານເດືອນໜຶ່ງວ່າ. ອັນນັ້ນຫັ້ນຢູ່ສູນ. ຢູ່ສູນ. ເດືອນໜຶ່ງຄືປີໜຶ່ງຢູ່ສູນນີ້. ປີດຽວ. ເຈົ້າເວົ້າກັບອ້າຍວານນີ້ວ່າ ເຮົາມາຢູ່ເຮືອນຫຼັງນີ້ນີ້ເດືອນໜຶ່ງວ່າ. ສົງໄສຫຼົງບໍ່ວານນີ້? ເພາະວ່າ FC ເພິ່ນສັງເກດໄດ້ ເພິ່ນຊິເບິ່ງ ເພາະວ່າຫຼາຍຄົນເຂົ້າມາຫາແລ້ວຈະເວົ້າບໍ່ຕົງກັນ ແລະເພິ່ນຊິສົງໄສຫັ້ນນາ. ຈະຕ້ອງເວົ້າໃຫ້ຕົງກັນເດີ. ຄືວ່າຫຼົງໆລືມໆບໍ່? ເພາະວ່າມັນບໍ່ຢາກປານໃດ. ສະໝອງບໍ່ຄ່ອຍດີ. ຍັງເງິນ ໃຜປ່ຽນໃຫ້ດອກໄຟນີ້? ລຸງເຮີມກັບບ່າວລີ. ໂອ້ ເພິ່ນຊື້ດອກໄຟມາປ່ຽນໃຫ້ເນາະ. ດີແລ້ວ ດີແລ້ວ. ມີແຕ່ລະມັດລະວັງອີກບັດນີ້ ລະວັງຢ້ານອັນຄົນລັກອີກຫັ້ນແລ້ວ. ມາບັດນີ້ເຮົາກໍບໍ່ໄດ້ປ່ອຍແລ້ວ. ຄັນມາບັດນີ້ຫະ ອ້າວ ມັນເທື່ອເຂົາມາລັກຕອນນັ້ນເຈົ້າບໍ່ຢູ່ເດ້ສະ. ກາງເວັນເຂົາບໍ່ກ້າ ເຂົາມາກາງຄືນ. ເຂົາມາຕອນກາງຄືນ. ກາງຄືນນະເຈົ້າບໍ່ໄດ້ໄປຫຼິ້ນໃສບໍ່ຊະ? ໄປຫຼິ້ນແຕ່ແຖວໃກ້ໆ. ເຮືອນຫຼັງນັ້ນນະເປັນເຮືອນໃຜ? ເຮືອນຄົນຮູ້ຈັກຊື່ໆບໍ່? ຄືເຮືອນປ້າເຮືອນລຸງ? ບໍ່ແມ່ນເຮືອນປ້າ ເປັນແບບຄົນຮູ້ຈັກກັນຊື່ໆ. ໂອ້ ຮູ້ຈັກກັນຊື່ໆເນາະ. ຄືເຕົາອີ່ຫຍັງນີ້ ລະວັງເຕົານີ້ກະ ເອົາເຂົ້າໄປໄວ້ໃນໂລດເດີ ແມ່ນເຈົ້າບໍ່ດັງ ຄືວ່າບາດເຈົ້າດັງເລີຍ ເຈົ້າຈັ່ງເອົາອອກມາ. ເຕົາຖ່ານ ເຂົາລັກໄປຂາຍເບິດໄດ໋. ຕັ້ງແຕ່ມາຢູ່ນີ້ນີ້ ມີຫຍັງແດ່ເສຍນີ້? ມີແຕ່ດອກໄຟ. ມີແຕ່ດອກໄຟ. ຍັງເຄີຍໄດ້ຍິນວ່າໝູ່ມາຢອກມາຫຍັງບໍ່? ເຂົາມັກມາແກ້ງ. ໝູ່ມັກມາແກ້ງ. ເອົາ ມາແກ້ງແນວໃດຫັ້ນລະ? ແບບວ່າເຂົາມັກເວົ້າເຍີ້ຍ ໆ. ເວົ້າເຍີ້ຍໆ. ເວົ້າໃສ່ເຈົ້າແນວໃດ? ເວົ້າມາ ມັນກໍຕຳ. ເວົ້າມາແລ້ວມັນຕຳ. ບໍ່ຢາກເວົ້າບໍ່? ໝູ່ຜູ້ຊາຍບໍ່ມາມັກເວົ້າ? ເອົາ ຕອນນີ້ເຈົ້າມີໝູ່ຈັກຄົນຊະຕອນນີ້? ມີຢູ່ບໍ່? ສີ່. ມີໝູ່ສີ່ຄົນ. ໂອ້ ໝູ່ສີ່ຄົນນີ້ເຂົາເວົ້າໃສ່ເຈົ້າບໍ່? ຄືວ່າບໍ່ໄດ້ເວົ້າ? ເຂົາບໍ່ຄ່ອຍເວົ້າ. ມີແຕ່ເຂົາຊົມເຊີຍ. ເຂົາຊົມເຊີຍ. ພວກໃດສະມັກເວົ້ານີ້ ຄົນໃນບ້ານບໍ່? ມີແຕ່ພວກຜູ້ຊາຍເຂົາມັກເວົ້າ. ອໍ ມັກເວົ້າ ມັກເຍີ້ຍເຈົ້າແນວນັ້ນແນວນີ້ບໍ່? ແບບເວລາເຮົາບໍ່ຕອບໃຫ້ເຂົາມັກເວົ້າ ເຂົາມັກຖາມຈູ້ຈີ້. ເຂົາມັກຖາມດຸ ແລ້ວເຮົາໝົດໝັດ ແລ້ວເຮົາລົງໄປດ່າເຂົາ. ເອົາ ເຈົ້າດ່າເຂົາເລີຍ ຄະແນນເຂົາຖາມຫຼາຍນີ້. ເຮົາກໍຖາມຫຼາຍ ເຮົາມັກໝົດໝັດເຮົາ. ອາລົມເສຍ ຫງຸດຫງິດບໍ່? ຄັນພວກໃດທີ່ເຂົ້າມາ ເຂົາເວົ້າບໍ່ດີ ເຮັດບໍ່ດີກັບເຮົາ ເຮົາກໍບໍ່ຕ້ອງໄປໃສ່ໃຈເດີ ບໍ່ຕ້ອງໄປຖືສາເຂົາ. ເຮົາມີແຕ່ ຄັນໝູ່ຄົນໃດບໍ່ດີແລ້ວ ບໍ່ຕ້ອງໄປຫຼິ້ນນຳເຂົາ. ຄົນໃດທີ່ເຂົາດີແລ້ວ ເຮົາກໍຈຶ່ງຫຼິ້ນນຳເຂົາ. ໃຜດີນຳເຮົາແລ້ວ ເຮົາກໍດີຕອບແທນ. ຄົນໃດບໍ່ດີນຳເຮົາ ເຮົາກໍບໍ່ຕ້ອງໄປດີນຳເຂົາເດີ. ວ່າໝູ່ນີ້ກໍຈຳເປັນເດ້ພີ່ນ້ອງເນາະ. ຕ້ອງແຍກແຍະໃຫ້ອອກວ່າຄົນໃດຄວນຫຼິ້ນນຳ ຄົນໃດບໍ່ຄວນຫຼິ້ນນຳ. ທີ່ສຸດເຮົາມັກຫຼິ້ນນຳຜູ້ດຽວນີ້ແຫຼະ. ຫຼິ້ນໄປນຳເຮົາຫວ່າງໜຶ່ງນີ້. ໝູ່ບໍ່ຜູ້ນັ້ນກະ? ໝູ່ຄືກັນ. ຜູ້ໄປຍ່າງໄປນຳກັນກິນໃຫ້ໄດ້. ມີແຕ່ຜູ້ດຽວນີ້ເຮົານັບຖືກັນ. ໄດ້ຫຼິ້ນນຳກັນ ຮັກແພງກັນນະ. ໄດ້ຫຍັງກໍແບ່ງປັນກັນ. ດີແລ້ວ. ມີຫຍັງກໍແບ່ງປັນກັນກິນ ຮັກແພງກັນໄວ້ກໍດີ. ແຕ່ວ່າຄົນໃດບໍ່ດີກັບເຮົາ ເຮົາກໍບໍ່ຕ້ອງໄປດີກັບເຂົາ. ມີແຕ່ເຮົາກໍຄອຍຕີໂຕອອກຫ່າງ ບໍ່ຕ້ອງໄປຫຼິ້ນນຳເຂົາ ບໍ່ຕ້ອງໄປໃກ້ເນາະ. ຮູ້ຢູ່ວ່າອັນໃດດີບໍ່ດີ. ຮູ້. ກໍໄດ້ວ່າບໍ່ຮູ້ອັນໃດດີບໍ່ດີ. ຄະແນນມັນ ຄົນຂີ້ລັກນີ້ດີບໍ່? ບໍ່ດີ. ບໍ່ດີ. ຮູ້ຢູ່ຊະເນາະ. ແບບໃດຊະ ເອີ້ນຄົນດີ? ບໍ່ໄປເຮັດສ້າງຄວາມເດືອດຮ້ອນໃຫ້ໃຜນີ້ ເພິ່ນເອີ້ນຄົນດີບໍ່? ບໍ່ໄປຂີ້ລັກມັກຈົກ ບໍ່ຂີ້ລັກຂີ້ເລັມຂອງໝູ່ ບໍ່ເອົາຂອງໝູ່ເປັນຂອງຕົວເອງເນາະ. ແລ້ວຜູ້ໜຶ່ງຫັ້ນ ຜູ້ມາຫຼິ້ນນຳເຮົາຄູ່ມື້ຫັ້ນ ເຮົາບໍ່ມັກນິໄສເຂົາ ເພາະວ່າເຂົາ ເວລາເຮົາເຜີໜ້ອຍໜຶ່ງ ເຂົາມັກຈົກເອົາໂລດ. ມັກຈົກຫຍັງ? ຈົກເອົາໝີ່ ບາງເທື່ອກໍຄັນເຫັນເງິນກໍເອົາເງິນ. ອໍ ເວົ້າງ່າຍກໍມືໄວ ມືໄວຕີນໄວ. ແມ່ນ. ເຂົາແນວນັ້ນ ເຮົາກໍຕ້ອງໃຫ້ເຂົາມາຫຼິ້ນ ບໍ່ຕ້ອງມາໃກ້. ຍັງໄດ້ທາງທີມງານເຂົາ ອ້າຍເຂົາລີສັງເຂົ້າມາ ຍັງບໍ່ມີຂ່າວດີຫຍັງເຂົ້າມາບໍ່? ເລື່ອງນ້ຳເລື່ອງຫຍັງຢູ່ມີບໍ່? ສືບຖາມເບິດແລ້ວ. ຮະ? ລາວສືບຖາມກັບພໍ່ບ້ານ. ອໍ ບໍ່ ແບບວ່າທາງເຂົາໄອ້ລີສັງຍັງບໍ່ໄດ້ມາແຈ້ງຂ່າວດີເຈົ້າບໍ່? ແບບວ່າຊິມີແບບວ່າງົບມີຫຍັງຊື້ໄດມາໃຫ້ເຈົ້າຫັ້ນນະ ໄດໃສ່ນ້ຳ. ມີ ແຕ່ລາວເວົ້າວ່າ ມີຢູ່ບໍ່? ມີ. ອໍ ແລ້ວງົບເຈາະນອກເຈາະນ້ຳໃໝ່ພີ່ນ້ອງເນາະ. ວ່າເຮືອນນ້ອງເພິ່ນກໍບໍ່ມີນ້ຳ ໄປອາບຢູ່ເຮືອນຫຼັງນັ້ນບໍ່? ໂອ້ ເພິ່ນໃຊ້ນ້ຳໃດບໍ່? ນ້ຳບາດານ. ນ້ຳບາດານ. ໂອເຄ ໂອເຄເນາະ. ແລະມີອີກເລື່ອງໜຶ່ງ ຢາກແນະນຳນ້ອງໃບເຕີຍເດີ ຄືເວລາເວົ້າ ເຮົາຕ້ອງເວົ້າມີຫາງສຽງນຳເດີລະເດີ. ເຮົາບໍ່ເວົ້າແບບຈຶກໆ ໃຜ ພວກນີ້ບໍ່ມັກເວົ້າ? ເຂົາບໍ່ມັກເວົ້າຈຸນີ້. ເອີ. ຜູ້ໃດບໍ່ມັກເວົ້າ ເຮົາບໍ່ໃຫ້ເຂົາ. ເອີ ດີແລ້ວ ຟັງເດີ ອ້າຍຊິບອກເດີ. ເວລາເວົ້າຫາຕ້ອງເວົ້າແບບມີຫາງສຽງ ເວົ້າມ່ວນໆ ຮູ້ຢູ່ບໍ່? ເວົ້າມ່ວນໆ ເວລາອັນເພິ່ນເວົ້າ ເຮົາກໍຕ້ອງຕອບເພິ່ນວ່າ ໂດຍ ບໍ່ງຶກຫົວເດີ. ເຖິງນ້ອງເພິ່ນລຶ້ງແດ່ກໍຕ້ອງພະຍາຍາມປັບໂຕ ເວົ້າງ່າຍໆກໍໄດ້ລະເດີ. ເພາະວ່າເຮົາຢູ່ກັບໂລກໂຊຊຽວ ຢູ່ກັບ ຄືພວກອ້າຍມາຖ່າຍນີ້ ທົ່ວໂລກເດ້ ເພິ່ນເຫັນນະ ຮູ້ຢູ່ບໍ່? ແບບເວົ້າງ່າຍກໍເຈົ້າອອກທີວີພຸ້ນ ສ່ຳອອກທີວີພຸ້ນ. ເຮົາຕ້ອງພະຍາຍາມເວົ້າມ່ວນໆ ເວົ້າແບບມີຫາງສຽງ. ອັນໃດທີ່ມັນຄວນເວົ້າ ບໍ່ຄວນເວົ້າ ເຮົາກໍຕ້ອງຄິດນີ້ລະເດີ. ແລ້ວກະເລື່ອງອາລົມກະຕ້ອງເກັບອາລົມໃຫ້ເປັນ. ຕ້ອງຮູ້ຈັກປັບອາລົມ. ອັນໃດທີ່ສົມມຸດວ່າ ເຈົ້າ ມື້ນີ້ເນາະ ມື້ນີ້ນີ້ເຈົ້າຢາກຜິດກັນກັບໝູ່ ຢາກຮ້າຍໝູ່ ແຕ່ບັດນີ້ພວກອ້າຍເຂົາມາຫານີ້ ເຈົ້າຕ້ອງປັບອາລົມ. ບໍ່ແມ່ນວ່າ ເອີ ຢາກຮ້າຍໝູ່ແລ້ວມາລົງໃສ່ພວກອ້າຍໆນີ້ ບໍ່ເອົາໄດ້ແບບນັ້ນເດີ. ເຮົາບໍ່ເຄີຍເວົ້າຈັກເທື່ອ. ອັນນີ້ເວົ້າ ອ້າຍເວົ້າກັນໄວ້ຊື່ໆເດີລະເດີ. ເຮົາຕ້ອງເວົ້າແບບມີຫາງສຽງ ຜູ້ໃຫຍ່ເພິ່ນ ຜູ້ໃຫຍ່ຄື FC ເພິ່ນຈັ່ງອີ່ຕົນສົງສານເຮົາ ເພິ່ນຈັ່ງຢາກຊ່ອຍເຫຼືອເຮົາ. ບາງຄົນ ໂອ້ຍ ບໍ່ເວົ້າແລ້ວ ຄັນເພິ່ນເວົ້າມ່ວນ ເວົ້າແບບວ່າເຮັດໃຫ້ FC ຜູ້ຫຼັກຜູ້ໃຫຍ່ເພິ່ນສົງສານ ເພິ່ນກໍສົງສານເຮົາ. ຄືຕອນນີ້ກໍເພິ່ນກໍກຳລັງໃຫ້ຄວາມສົນໃຈຫຼາຍ ພີ່ນ້ອງເນາະ. ຄືເຈົ້າກໍຢູ່ຄົນດຽວ ເພິ່ນກໍອີ່ຕົນຢູ່ ເລື່ອງອີ່ຕົນກໍ ແຕ່ວ່າບາງເທື່ອບາງທີ ທາງນ້ອງເພິ່ນກະເວົ້າແບບວ່າບໍ່ມີຫາງສຽງແດ່ຫັ້ນນະ. ເຮົາຕ້ອງພະຍາຍາມເວົ້າໃຫ້ມີຫາງສຽງ ເວົ້າໃຫ້ມັນມ່ວນຫັ້ນແຫຼະ. ຄືກັນນັ້ນກັບຮ້ອງເພງຫັ້ນແຫຼະ. ສົມມຸດວ່າອ້າຍຮ້ອງເພງບໍ່ມ່ວນເດ້ ເຈົ້າຢາກຟັງຢູ່ບໍ່ຊະ? ນະ ເຈົ້າກໍຕ້ອງຈະຟັງແຕ່ຄົນຮ້ອງເພງມ່ວນແມ່ນລະວະ? ໂດຍ ອັນນີ້ກໍຄືການເວົ້າກໍຕ້ອງ ຄືຜູ້ FC ຫຼາຍຄົນເພິ່ນກໍຕ້ອງຢາກຟັງຄົນທີ່ເພິ່ນເວົ້າມ່ວນ ເວົ້າແລ້ວລະມ່ວນຫູ. ນີ້ອ້າຍບອກແນະນຳເຈົ້າຊື່ໆ ເພາະວ່າ FC ຫຼາຍຄົນເພິ່ນກໍໃຫ້ມາບອກຫັ້ນນະ ພີ່ນ້ອງເນາະ. ແຕ່ກໍບໍ່ແນ່ວ່າໃຫ້ນ້ອງເພິ່ນປ່ຽນປຸບປັບດອກ ເຮົາກໍພະຍາຍາມຄອຍປັບປຸງປ່ຽນແປງຕົວເອງເດີນ້ອງໃບເຕີຍ. ໂດຍ. ຊື່ເຈົ້າໃບເຕີຍລະວະ? ເວລາເວົ້າເຮົາຕ້ອງເວົ້າໂດຍ ຊິແມ່ນໂດຍ ໂດຍ ຄ່ອຍປັບໄປຫັ້ນແຫຼະ. ອັນນີ້ບອກຊື່ໆ. ຄືອັນບາງທ່ຽງ ພໍ່ບ້ານເພິ່ນກໍມາຫາບໍ່? ໂດຍ. ຢັ້ງຢືນວ່ານ້ອງໃບເຕີຍນີ້ຢູ່ຄົນດຽວແທ້ເນາະ ບໍ່ໄດ້ຕົວະບໍ່ໄດ້ຫຼອກ ພີ່ນ້ອງເອີຍ. ເປັນລູກບ້ານຂອງເພິ່ນແທ້ ພີ່ນ້ອງເນາະ. ເພາະວ່ານາຍບ້ານນີ້ເພິ່ນຊິຮູ້ເບິດທຸກສິ່ງທຸກຢ່າງວ່າລູກບ້ານຄົນໃດເປັນຈັ່ງໃດຈັ່ງໃດຫັ້ນນະ ພີ່ນ້ອງເອີຍເນາະ. ວ່າຄົນນີ້ນີ້ ຄອບຄົວນີ້ນີ້ເປັນຈັ່ງໃດ ດີບໍ່ ຊົ່ວບໍ່ ເພິ່ນກໍຊິຮູ້ເບິດ ພີ່ນ້ອງເນາະ ເພາະວ່າເພິ່ນເປັນນາຍບ້ານ ພີ່ນ້ອງເອີຍເນາະ. ດີຊົ່ວກໍຄະແນນນາຍບ້ານເພິ່ນຢືນຢັນວ່າດີກໍດີ ພີ່ນ້ອງເນາະ ຄັນຊົ່ວກໍຊົ່ວ ພີ່ນ້ອງເອີຍ. ເອົາ ມີແຕ່ວ່າປະມານນີ້ແຫຼະ ພີ່ນ້ອງເນາະ. ມື້ນີ້ກໍນ້ອງບັດໄຊກໍຊິໄດ້ອອກໄປວຽກຕໍ່ກ່ອນ ພີ່ນ້ອງເອີຍ ບັດນີ້ເນາະ. ມີແຕ່ວ່າໃຫ້ທາງນ້ອງໃບເຕີຍສູ້ໆເດີ ອົດທົນເດີລະເດີ. ສູ້ຕໍ່ໄປ ມີຫຍັງກະນີ້ແຫຼະບອກກັນ ບໍ່ຕ້ອງເກງໃຈເດີ. ພວກອ້າຍເຂົ້າມາຫາ ເຂົ້າມາຊ່ອຍເຈົ້າຫັ້ນແຫຼະ ບໍ່ຕ້ອງຢ້ານ ບໍ່ຕ້ອງຫຍັງດອກ. ບໍ່ໄດ້ຢ້ານກັນລະຫວາ? ດີແລ້ວ. ເອົາ ມີແຕ່ວ່າ ອັນນີ້ກໍຍໍເຂົ້າໄດ້ຢູ່ບໍ່ເຕົານີ້? ໄດ້ຢູ່. ຍໍເຂົ້າໄປໄວ້ໃນພຸ້ນລະ. ເຈົ້າບໍ່ໄດ້ໜຶ້ງເຂົ້າໜຶ້ງຫຍັງບໍ່ຊະມື້ນີ້? ເອົາ ອົາເຂົ້າໄປໄວ້ ຖ່ານຈັ່ງແນວເຂົ້າໄວ້ເບິດ. ລະວັງໄດ້ຢຽບຖ່ານຕົວຫັກ ຕົກຕາລາງລະພໍແຮງອີກ ແຂ້ງຫັກຂາເພ. ແຕ່ນ້ຳໜັກເຮົາບໍ່ຫຼາຍ. ຄັນໄອ້ລີນີ້ນ້ຳໜັກຫຼາຍ ໄອ້ລີເນາະ. ວ່າເປັນຫຍັງດອກ ໄອ້ລີຢຽບກໍຍັງໄດ້ ບໍ່ຫັກດອກ ເວົ້າກັນໄວ້ຊື່ ຢ້ານຈະຢຽບຕີນຕົກປ່ອງ ພໍແຮງ. ເຄີຍຕົກໜຶ່ງ. ເຄີຍຕົກບໍ່? ອໍ ຕົກທາງໃດ? ທາງນີ້. ຕົກທາງນີ້ ມັນຫັກບໍ່ ຄືວ່າຕົກແນວໃດ? ແບບວ່າເຮົາບໍ່ໄດ້ສັງເກດ ແລ້ວເຮົາຕົກລົງເລີຍ. ກາງຄ່ຳກາງຄືນບໍ່ມີໄຟ ເຈົ້າເຮັດໄດ້ຊະ? ເທື່ອກໍບໍ່ຄ່ອຍອອກປານໃດກາງຄືນ. ມີແຕ່ ຄ່ຳ ຄົນມາມີແຕ່ສ່ອງໃນປ່ອງຢ້ຽມ. ໂອ້ ຄ່ຳມາແລ້ວນອນໂລດບໍ່? ເທື່ອກໍເຮົານອນຕາເວັນ. ເທື່ອກໍນອນຕາເວັນ. ດີແລ້ວ. ຈັກໂມງນອນແຕ່ລະມື້? ເທື່ອກໍ 6 6 ໂມງ. ອໍ ບາງເທື່ອກໍຄັນຫຼິ້ນນຳໝູ່ກໍ 10 ໂມງ 11 ໂມງ. ໝູ່ມາຫຼິ້ນນຳຢູ່ນີ້ບໍ່? ຫຼືວ່າໄປຫຼິ້ນນຳໝູ່? ເອົາ ໂອເຄເລີຍລະ ດຽວມາກັບກ່ອນບັດນີ້ເດີ. ໂອ້ຍ ສະບາຍດີ ສະບາຍດີເນາະ. ເວລາເພິ່ນເອົາເຄື່ອງເອົາຂອງຫຍັງໃຫ້ກໍ ເຮົາຕ້ອງເວົ້າວ່າຂອບໃຈເດີ ວ່າຊີ້ເດີ. ພະຍາຍາມຂໍປັບປຸງໃຫ້ ຂໍຮຽນຮູ້ໄປ. ອ້າຍກໍຊິພະຍາຍາມເຂົ້າມາດຸໆເດີ. ເຄີຍກິນຢູ່ບໍ່ເຝີ? ເຄີຍ ແຕ່ມັນບໍ່ຢາກແລ້ວດຽວນີ້. ບໍ່ຢາກແລ້ວ. ໂອ້ ກິນແລ້ວມັນບໍ່ແຊບ. ກິນແລ້ວບໍ່ແຊບ. ມັນບໍ່ແຊບເລີຍ. ໂອ້ ສົງໄສເພິ່ນບໍ່ສະບາຍຫັ້ນແຫຼະພີ່ນ້ອງເອີຍ. ເອົາຊະ ໄປບໍ່ກວດ? ຢາກໄປກວດຢູ່ບໍ່? ວ່າເປັນຫຍັງຈັ່ງບໍ່ກິນເຂົ້າກິນນ້ຳ? ຫຶ? ແຕ່ວ່າໄປຫາໝໍ. ສົງໄສຢ້ານເຂັມ ບໍ່ຈັກບໍ່ຕອບນີ້ ແມ່ນບໍ່? ຮະ? ສົງໄສຢ້ານເຂັມ ອັນນີ້ນີ້ ນ້ອງໃບເຕີຍນີ້ພີ່ນ້ອງເນາະ. ເອົາຊະ ອ້າຍກັບກ່ອນ ບັດນີ້ຫຼ້າເອີຍ ສູ້ໆ ໄປພີ່ນ້ອງເນາະ. ຫາເອົາເຂົ້າໄວ້ເດີ ເຕົາເຈົ້າເດີ ຈັກໜ້ອຍອັນ ຕື່ນເຊົ້າມາມື້ອື່ນ ເຫັນແຕ່ຮອຍມັນໄດ໋ຈັກໜ້ອຍຮະ. ເອົາພີ່ນ້ອງເນາະ ເອົາມາຢ້ຽມຢາມທາງນ້ອງເພິ່ນພີ່ນ້ອງເອີຍ ຖາມໄຖ່ເນາະ. ແລ້ວກໍຖ້າຕິດຕາມໄປພີ່ນ້ອງເນາະ ເບິ່ງຊົມນຳກັນພີ່ນ້ອງເນາະ. ອີກໜຶ່ງເຄສທີ່ FC ກຳລັງໃຫ້ຄວາມສົນໃຈຫຼາຍກໍວ່າແມ່ນພີ່ນ້ອງເນາະ. ວ່າທາງນ້ອງເພິ່ນກໍໜ້າສົງສານຢູ່ພີ່ນ້ອງເນາະ. ຢູ່ເຮືອນຄົນດຽວພີ່ນ້ອງເອີຍ ກະອີ່ຕົນພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງເອີຍ ຖ້າມີຜູ້ຫຼັກຜູ້ໃຫຍ່ໃຈບຸນທ່ານໃດເນາະ ຢາກຊ່ອຍເຫຼືອທາງນ້ອງໃບເຕີຍ ບໍ່ວ່າຊິເປັນວັດຖຸສິ່ງຂອງເງິນຄຳພີ່ນ້ອງເນາະ ກໍຕິດຕໍ່ຫາທາງນ້ອງພັດໄຊໄດ້ເນາະ. ນ້ອງພັດໄຊກໍຍິນດີເປັນສະພານບຸນໃຫ້ພໍ່ແມ່ພີ່ນ້ອງ FC ທຸກຄົນທຸກທ່ານພີ່ນ້ອງເອີຍ. ໂດຍ ສຳລັບຄລິບນີ້ຂໍລາໄປກ່ອນແລ້ວ ຂໍກ່າວຄຳວ່າສະບາຍດີ ສະບາຍດີ. ຜິດພາດປະການໃດຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ.